ເບິ່ງເງິນໃຫ້ຊ່າງເພິ່ນກ່ອນຊະ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ອ້າວ ຂອບໃຈ 5 ລ້ານ. ມັນບໍ່ພໍຈັ່ງໃດ ບັດແລ້ວເຈົ້າກໍເບີກໃໝ່ກໍໄດ້ ແບບຢ້ານເຈົ້າແບບຊື້ອຸປະກອນ ຊື້ອຸປະກອນ ອັນກົບໝໍ້ກົບໄມ້ ອັນມັນກໍຕ້ອງມີແຫຼະເນາະ ແນວປ່ຽນ ມີແຫຼະເນາະ ແນວປ່ຽນນີ້ ເລື່ອງບີ ເລື່ອງຫຍັງ ບີກົບ ບີຫຍັງ ບີກົບ ບີຫຍັງກໍຕ້ອງໄດ້ປ່ຽນມັນເນາະ. ຄືຊິຝັນດີ ໂອ້ ໃຈດີເນາະ. ຝັນດີຢູ່ບໍ່ມື້ຄືນໃຈດີ? ຮະ? ບໍ່ຝັນເລີຍ? ຝັນ ນອນຈົນບໍ່ຫຼັບ. ຝັນແບບໃດ? ເອົາແບບໃດເຈົ້າຄືວ່າເຈົ້ານອນບໍ່ຫຼັບ? ຫຶ? ກະຄິດຢູ່ເຮືອນ ດົນພຸ້ນນອນຫຼັບ. ຄິດເລື່ອງເຮືອນບໍ? ຄິດເລື່ອງເຮືອນເລື່ອງຫຍັງນັ້ນແຫຼະເນາະ ມັນຊິອອກມາຊົງແບບໃດເນາະ. ອ້າວ ພໍ່ແມ່ພີ່ນ້ອງເອີຍເນາະ ກ່ອນອື່ນກໍສະບາຍດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ກໍຊ່າງເພິ່ນມາກົບໄມ້ກົບຕອກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ບ້ານນ້ອງໃຈດີເນາະ ທາງຊ່າງໃຫຍ່ເຮົາ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ມາອີ່ຫຼີເນາະ. ເອົ້າ ໂດຍ ຊ່າງແຫຼະ ເອົາໄວ້ຢູ່ນີ້ແຫຼະ. ເອົາ ເພິ່ນກຳລັງກົບໄມ້ຢູ່ ອ້າຍສົມພອນ. ອໍ ບໍ່ໄດ້ເຫັນກັນແຕ່ດົນ. ພີ່ນ້ອງເອີຍເນາະ ເປັນປີແລ້ວເນາະ. ຂໍອະນຸຍາດແດ່ເນາະ ເປັນປີແລ້ວເນາະ ບໍ່ໄດ້ ແວະໄປລົມກັນຢູ່ພຸ້ນປະເນາະ ພີ່ນ້ອງເອີຍ. ແລ້ວລະບໍ່ ສັກເຂົ້ານະ? ໂດຍ ສະບາຍດີເດີ. ໂອ້ຍ ລົມກັບຊ່າງແຫຼະກ່ອນເດີ. ໂດຍ ໂດຍ ພີ່ນ້ອງເອີຍເນາະ ໃຫ້ອ້າຍສົມພອນເນາະ ບໍ່ໄດ້ພໍ້ກັນເປັນປີແລ້ວ ກັບພໍ່ນ້ອງປູນາ. ນັ່ງຢູ່ພຸ້ນກໍໄດ້ປະເນາະ ຢູ່ນີ້ມັນອັນນັ້ນ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ ມາແຕ່ເຊົ້າພຸ້ນບໍ່? ມາແຕ່ເຊົ້າ ມາແຕ່ເຊົ້າ ຢູ່ເບິ່ງ ເຮົາບໍ່ໄດ້ຍິນຕອນເຈົ້າໂທຫາເຮົາ ບໍ່ມີໃຜແລ້ວ ຢາກເຮັດວຽກແລ້ວຈັ່ງໂທຫາ. ເຮັດຊິເອົານະ ບໍ່ໄດ້ຖາມເຈົ້າຂອງເຮືອນ ເຈົ້າຂອງເຮືອນວ່າ ໂອ້ ຍັງຖ້າທີມງານມາກ່ອນເດີ ຍັງຊິລົມເລື່ອງໄຟເລື່ອງນັ້ນນະ ເຮັດວຽກນະ. ໂທຫາອາຈານລາວ ແມ່ນ້ອງໃຈດີເຂົາບອກວ່າ ແມ່ນ ແມ່ນ ເພິ່ນນີ້ ທາງສາວລີ ສາວລີກໍບໍ່ກ້າເນາະ ບໍ່ກ້າໄປເວົ້ານຳອັນນ່າ ເຈົ້າຂອງເຮືອນ ເຈົ້າຂອງເຮືອນວ່າຊັ້ນ ຄືວ່າແລ້ວລາວ ອັນນ່າ ລາວບໍ່ກ້າໄປລົມເຮົາ ເຮົາເວົ້າໄວ້ກັບຕູ້ນ້ອຍແລ້ວວ່າ ຄັນວ່າຊ່າງມາແລ້ວໃຫ້ໄປຕໍ່ເອົາໄຟໂລດເດີວ່າ ແລ້ວຊຸມເຈົ້າກໍຍັງບໍ່ເລື່ອງໃຜເນາະ ຍັງບໍ່ເລື່ອງໃຜ ກໍເລີຍບໍ່ກ້າພີ່ນ້ອງ ບໍ່ກ້າ ໂທຫາເຮົາແຕ່ເຊົ້າພຸ້ນ ເຮົາວ່າຊ່າງແຫຼະໂທຫາຫຍັງເດ້ວ່າ ຂ້ອຍຄິດວ່າເຈົ້າອະໄປສັກເຂົ້າມື້ນີ້ນະ. ບໍ່ສັກເຂົ້າມື້ນີ້ ຈະໄດ້ລະເມືອ. ອໍ ເຮັດວຽກຢູ່ນີ້ ແຕ່ວ່າເຮົາຍັງມາຖ່າຍຄລິບແບບນີ້ແຫຼະ ເລີ່ມຕົ້ນນີ້ແຫຼະ ເຮັດວຽກເຮັດງານ ມອບໃຫ້ນ້ອງນຸ່ງກໍເຮັດຢູ່ນີ້. ອໍ ໂດຍໆ ປະມານຍັງ 3 ມື້ແລ້ວແຫຼະ. 3 ມື້ບໍ່ສັກເຂົ້າ? 3 ມື້. ຈ້າງ ຈ້າງຄົນນຳ. ເຮັດໄຮ່ໃໝ່ບໍ່ນີ້ ຫຼືວ່າຈັ່ງໃດ ຫຼືວ່າໄຮ່ເກົ່າ? ໄຮ່ໃໝ່ ໄຮ່ໃໝ່ອີກ. ເປັນໃດ ອັນປູກກ້ວຍປູກອ້ອຍ? ກໍພໍເບິ່ງຢູ່ແຫຼະ ກ້ວຍອ້ອຍ ກ້ວຍງາມຢູ່ບໍ່? ງາມ. ປີກາຍນີ້ເດ້ເນາະ ເຮົາເຮັດເຮືອນພໍ່ຕູ້ເຈັດປີເນາະ. ແມ່ນ ປີກາຍນີ້ ກໍລະດູຍາມນີ້ແຫຼະ ຍາມນີ້ເນາະ ຍາມນີ້ແຫຼະ ຍາມນີ້ລາວສັກເຂົ້າ ພີ່ນ້ອງເອີຍ ສັກເຂົ້າ ຂຶ້ນເຮືອນພໍ່ຕູ້ເດືອນຫຍັງເນາະ? ເດືອນ 7 ບໍ່? ລືມແລ້ວ ລືມແລ້ວ ພີ່ນ້ອງເອີຍເນາະ. ກໍໄດ້ຄົບປີພໍດີເນາະ ຄົບປີພໍດີ ເຮົາບໍ່ໄດ້ເຮັດງານຮ່ວມກັນກັບຊ່າງແຫຼະ ພີ່ນ້ອງເອີຍເນາະ. ຊ່ວງທີ່ຜ່ານມາເຈົ້າໄປອັນເຮັດວຽກຢູ່ໃສຊະ? ໄປແຖວນັ້ນ ແຖວບ້ານ. ແຖວບ້ານບໍ່? ແມ່ນ ບ້ານດົງນ້ອຍ ຢູ່ບ້ານດົງນ້ອຍ. ເຮັດເຮືອນໄມ້ ຫຼືເຮືອນດິນ? ເຮືອນດິນ ເຮັດເຮືອນດິນເລີຍ ເຮັດເຮືອນດິນ. ເຮັດແຕ່ເຮືອນດິນ. ເຮືອນໄມ້ເບິດ. ເອົາ ມີອີກທີມໜຶ່ງບໍ່ ອັນທີ່ວ່າເຮັດອັນນ່າ ເຮືອນດິນກັບເຈົ້າ? ແມ່ນ ຜູ້ນີ້ແຫຼະ ທີນີ້ລະຄອຍຄາສັກເຂົ້າໄຮ່ສັກຫຍັງແຫຼະ ວາງຍາດກ່ອນໂຕນັ້ນ ໃຫ້ເຮັດຢູ່ໂຕນີ້ກ່ອນ ບັດແລ້ວລະຄ່ອຍມາພີ້ ລະໃຫ້ເພິ່ນເຮັດຢູ່ພຸ້ນ ມາແບ່ງກັນເດ້. ກໍຄືອ້າຍລາວອັນນັ້ນໄດ້ເບິດ. ແມ່ນ ໄດ້. ເຮັດປູນກໍໄດ້ ເຮັດໄມ້ກໍໄດ້ຄືກັນ. ໄດ້. ອໍ ແຕ່ວ່າເລື່ອງປູນນີ້ບໍ່ຖະໜັດປານໃດ ມັນເປັນແຮງເພິ່ນອີກ ເລື່ອງປູນນີ້ນະ ເພິ່ນນັ້ນອີກເປັນຊ່າງ. ວ່າໄມ້ນີ້ຂ້ອຍລະ ວ່າໄມ້ນີ້ເຈົ້າໂລດ. ແມ່ນ ບໍ່ຍາກ ຮູ້ຢູ່ດອກ ພີ່ນ້ອງເອີຍເນາະ. ເປັນເລື່ອງປູນນີ້ ເລື່ອງໄມ້ນີ້ ອັນນັ້ນໃຫ້ຊ່າງແລ່ເລີຍ ພີ່ນ້ອງເອີຍເນາະ. ເລື່ອງການຕໍ່ມຸງຕໍ່ໄມ້ ອັນເຮັດເຮືອນປະຕູນະ ກໍຄື ໂອ້ ເຮືອນນ້ອງປູນາກໍໂອເຄໄດ໋ ພີ່ນ້ອງເອີຍເນາະ ນຽບຢູ່ ເຮົາເຮັດກໍໂອເຄອະ ງາມອະ ໄດ້ການຢູ່ ພີ່ນ້ອງເອີຍເນາະ. ເສົາກໍໂອເຄຢູ່ ເສົາກໍເນາະ ມີແຕ່ອັນງາມໆຢູ່ ພີ່ນ້ອງ. ເສົາເຮືອນນ້ອງອັນນ່າໃຈດີນີ້ ມັນບໍ່ໄດ້ຄົດເນາະ ຊ່າງແລ່ເນາະ. ແມ່ນ. ໄມ້ກໍມີແຕ່ໄມ້ງາມຢູ່ດອກເນາະ. ງາມ. ສັ່ງມາຄົບຕາມຈຳນວນເນາະ. ຊິເຫຼືອຢູ່ບໍ່ໄມ້ນີ້? ກໍເບິ່ງໄປນັ້ນແຫຼະ ນະ ເບິ່ງທີ່ຈິງນັ້ນແຫຼະ ເພາະວ່າຊິພໍຢູ່ໄມ້ ທາງຂະໜາບສອງເນາະ. ແມ່ນ. ຕົວເທິງສອງ ຕົວລຸ່ມສອງ ຕົວລຸ່ມສອງ ກໍຕ້ອງຕໍ່ເດ້ເນາະ ຊ່າງເນາະ. ຕໍ່ເດ້ ເພາະວ່າຍາວ 7 ແມັດເດ້. 7 ແມັດ ໄມ້ມັນ 5 ແມັດເດ້. ອໍ ແລ້ວການຕໍ່ໄມ້ຫຍັງຂອງລາວມັນກໍງາມ ແບບວ່າຜ່າແລ້ວກໍເອົາຊຸບເຂົ້າກັນເນາະ ຊ່າງເນາະ. ແມ່ນໆ ຕ້ອງມັນແໜ້ນໜາ. ໄມ້ອັນນັ້ນຂາດຢູ່ຕົ້ນໜຶ່ງ ໄມ້ 48 ຢ່າມັນເລີຍ ເພິ່ນເອົາມາມື້ນັ້ນພຸ້ນແຫຼະ ເພິ່ນຊິເອົາມາໃຫ້ ອັນຊ່າງບ້ານນ້ອງປັອບ ແລ້ວເພິ່ນຊິເອົາມາເລີຍ ເພິ່ນຊິເອົາມາອັນນັ້ນໃຫ້. ໄມ້ກໍເປັນໄມ້ ບໍ່ຮູ້ວ່າໄມ້ຫຍັງນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນເອົາມາໄມ້ແປ້ນ ໄມ້ແປ້ນກໍ 50 50 ໂຕ ແມ່ນ ເນາະ. ໄມ້ 5 ຄູນ 15 30 ໂຕ. 30 ແລ້ວກໍໄມ້ອັນນັ້ນ 8 50 ໄມ້ອີ່ຫຍັງ 50 10 ຄູນ 5 10 ຄູນ 5 ບໍ່? ແມ່ນ 5 ຄູນ 10 ໄມ້ 5 ຄູນ 5 ຄູນ 10 ແມ່ນ 80 ເນາະ. 80 2 ຄິວເດ້. ເພາະວ່າທຸກຢ່າງແລ້ວເດ້ເນາະ. ແມ່ນ. ບໍ່ວ່າຊິເປັນໂຄງ ແລ້ວກໍອັນນີ້ມັນ ກໍຖາມທີມງານເລີຍ ແບບຊິຍໍມື້ໃດມື້ໃດໃຫ້ທັນເວລານະ. ມັນຈະທັນເວລາ ກໍປະມານທິດໜຶ່ງບໍ່ ຫຼື 5 ມື້ ແລ້ວເຮົາຈະກົບທຸກເຄື່ອງປະກອບກ່ອນ ເປັນຢ່າງນັ້ນນະ. ແຕ່ວ່າກົບຕົວທີ່ວ່າ ຕົວເຮົາຍັງຍໍນີ້ເດ້ ກົບຄາງບໍ່ ຫຍັງບໍ່ ນັ້ນກ່ອນ. ດຽວເຮົາໄປຫາເລີກກ່ອນຊະ. ດຽວເຮົາຊິມາບອກເຈົ້າ. ແມ່ນ. ເບິ່ງເລີກງາມຍາມດີ ຕ້ອງໄປຖາມຍາເພິ່ນອີກແຫຼະຊະ ພີ່ນ້ອງເອີຍເນາະ. ເດ້ ຖາມເອົາສຽງນີ້ກໍໄດ້ເນາະ ລາວເປັນອັນສຽງເກົ່າເດ້ ເລື່ອງຍົກເຮືອນຍົກຊານນີ້ແຫຼະວ່າ ວ່າຍົກເຮືອນຍົກຊານນີ້ແຫຼະວ່າ ຍົກມື້ໃດງາມວ່າ. ຊິໄປຖາມຍາເພິ່ນອີກເນາະ ແຕ່ວ່າຂຶ້ນເຮືອນຫຼັງນີ້ກະຖາມຍາເພິ່ນນັ້ນແຫຼະ ເພິ່ນວ່າຂຶ້ນໄດ້ວັນທີ 21 ເພິ່ນວ່າຂຶ້ນໄດ້ກະອັນຈັດວັນທີ 21 ເລີຍ ພີ່ນ້ອງເອີຍເນາະ ແລ້ວສອງມື້ນີ້ແຫຼະ ແຕ່ຊ່າງເພິ່ນກະຍັງບໍ່ມາ ເພາະວ່າຂ້າງໃນມັນຍັງບໍ່ແຫ້ງຄັກເດ້ ທາສີແລ້ວຢ້ານມັນແບບມັນຂຶ້ນລາຂຶ້ນຫຍັງຫັ້ນແຫຼະ ຢ້ານມັນບໍ່ທົນ ມັນຢູ່ອັນບໍ່ໄດ້ຫຼາຍປີ ລາວໄປຊັກເຂົ້າ ລາວໄປຊັກເຂົ້າ ຂ້ອຍຍັງຊິຕາມລາວໄປຢູ່ ມື້ນີ້ເຕັມຢູ່ ຢູ່ພຸ້ນ ໝ່ອງຊັກເຂົ້າພຸ້ນ ເພາະວ່າມັນເນາະ ຍາມມັນແຫຼະເນາະ. ແມ່ນ ຍາມມັນ ແບບວ່າເວົ້າແລ້ວກໍເບີກເງິນກ່ອນ 5 ລ້ານເດ້ ແບບ ຈັກລ້ານເກາະ? ເຮົາຢາກໄດ້ 10 ແຕ່ວ່າໄດ້ 5 ກໍຢ່າ ເຮົາຈະແບ່ງເຂົາ ຊື້ນ້ຳມັນນ້ຳໝອກທ່ຽວໄປເລື້ອຍໆ. ໂດຍໆ ຊິເບີກເງິນບໍ່? ແບບວ່າການທ່ຽວໄປທ່ຽວມາເນາະ. ແມ່ນ ຊື້ນ້ຳມັນນ້ຳໝອກທ່ຽວໄປທ່ຽວມາ ໂດຍໆ ຢ້ານເຄື່ອງອາໄຫຼ່ກົບມັນຍັງເພມັນຍັງເດ້. ເວລາງານມັນຊ້າ ພວກຫຍັງເນາະ. ແມ່ນ ຢູ່ກັບເລື່ອງອຸປະກອນນີ້ແຫຼະ. ເບີກໄປກ່ອນກໍໄດ້ ເບີກໄປກ່ອນ ຄັນວ່າມັນບໍ່ພໍຫຍັງ ບັດແລ້ວຊິກະເບີກອີກ. ເຈົ້າໆ ເບີກໄປ ເອົາໄປຊື້ອຸປະກອນເນາະ. ແມ່ນ. ອັນເຮັດກົບໝອກກົບໄມ້ລາວຫັ້ນແຫຼະ ພີ່ນ້ອງເອີຍເນາະ. ຢ້ານມັນ ຢ້ານມັນເສຍເວລາເຮົາອີກ. ເຮົາມີເງິນສົດຢູ່ຕອນນີ້ 5 ລ້ານໃນໂຕ ເອົາໄປກ່ອນເດີ. ເຈົ້າ ເຈົ້າ ເຈົ້າ. ພີ່ນ້ອງເອີຍເນາະ ກໍຍັງເຫຼືອຢູ່ 25 ບາດນີ້ ຄັນວ່າຊິເບີກອີກ 5 ກໍຍັງເຫຼືອຢູ່ 20 ບາດນີ້ເນາະ ຊ່າງເນາະ. ພີ່ນ້ອງເອີຍ ອ້າຍສົມພອນລາວກໍ ລາວໄປເຮັດນຳເຈົ້າດຸບໍ່? ບໍ່ ຫາກໍໄປນີ້ແຫຼະ. ອໍ ສອງຫຼັງນີ້. ອໍ ໄປເຮືອນນັ້ນເລີຍ ວັງເລີຍ ບ້ານອາລາງເລີຍ. ວັງວຽງນັ້ນເລີຍ ເຮືອນເບົາຕຽງດ້ວຍນັ້ນເລີຍ. ອໍ ຫຼັງນັ້ນບໍ່? ບ້ານ ແມ່ນ ບ້ານບ່າວຫຍັງອັນນັ້ນ? ບ້ານບ່າວກຶ້ຍເລີຍ. ບ່າວກຶ້ ບ່າວກຶ້ບໍ່? ແມ່ນ ຜູ້ໄປເຮັດວຽກນຳຂ້ອຍນັ້ນ ໄປເຮັດ ອາລາງປາກເຊພຸ້ນ. ຫຼັງນ້ອຍໆ ແລ້ວ ພໍໄດ້ຢູ່ເນາະ. ເອົາ ພີ່ນ້ອງເອີຍເນາະ ຊ່າງເພິ່ນເບີກເງິນເອົາໄວ້ຊື້ອຸປະກອນ ຊື້ນ້ຳເມືອງນ້ຳມັນແດ່ເນາະ ຊື້ອາຫານການກິນ ເວລາໄປເວລາມາຫັ້ນແຫຼະເນາະ. ບ້ານກຽງຫຼວງກັບບ້ານອັນກະດັບນີ້ກະຂີ່ລົດປະມານຈັກນາທີຮອດເຫື? 10 ປາຍເນາະ. ແມ່ນໆ 10 ປາຍນາທີເນາະ 10 ປາຍຫາ 20 ແລ້ວ ຄັນແມ່ນຄົນຂີ່ຊ້າກໍ 20 ແຫຼະ. 20 ເນາະ ເຫັນບໍ່ ກົບໄມ້ແລ້ວມື້ນີ້ ຖືວ່າເນາະ ເຈົ້າຊິເມືອເລີຍບໍ່? ເມືອຈັ່ງ. ອໍ ເອົາ ເບິ່ງເງິນໃຫ້ຊ່າງມັນກ່ອນຊະ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ອ້າວ ຂອບໃຈ. 5 ລ້ານ ມັນບໍ່ພໍຈັ່ງໃດ ບັດແລ້ວເຈົ້າກໍເບີກໃໝ່ກໍໄດ້ ແບບຢ້ານເຈົ້າແບບຊື້ອຸປະກອນ ຊື້ອຸປະກອນ ອັນກົບໝອກກົບໄມ້ ອັນມັນກໍຕ້ອງມີແຫຼະເນາະ ແນວປ່ຽນເນາະ. ແນວປ່ຽນນີ້ ເລື່ອງບີເລື່ອງຫຍັງ ບີກົບບີຫຍັງ ບີກົບບີຫຍັງກໍຕ້ອງໄດ້ປ່ຽນມັນເນາະ. ລາວ ປີນີ້ເປັນຫຼັງແລກບໍ່ ເຮັດເຮືອນໃໝ່ນີ້? ຫຼັງແລກເລີຍປີນີ້. ນັບເບິ່ງເນາະ ເຮືອນພໍ່ຕູ້ 7 ປີກໍເຮັດຫ້ອງນ້ຳນຳເນາະ ຕອນນັ້ນເນາະ. ເຮັດຫ້ອງນ້ຳ ເຮັດພໍ່ຕູ້ປີນັ້ນ. ອໍ ຄົບແລ້ວ ຄົບແລ້ວ. ໂອເຄ ຄົບເນາະ. ເອົາ ສະ ຂອບໃຈຫຼາຍໆເດີເນາະ. ເຈົ້າ ຕາມຄຳສັນຍາເນາະ ທາງຊ່າງແຫຼ່ເພິ່ນກໍມາກົບໄມ້ແລ້ວ ວັນທີ 23 ພີ່ນ້ອງເອີຍເນາະ. ເຮົາກໍຊິອັນນັ້ນ ໄປເບິ່ງເລີກເບິ່ງຍາມກ່ອນເດີ. ເຈົ້າ ເຈົ້າ ເຈົ້າ. ຄັນວ່າອັນຍົກໄວກໍຊິໃຫ້ທາງລາວກົບພວກນີ້ກ່ອນເນາະ. ແມ່ນ ເນາະ ກົບໂຕ ອັນນີ້ກໍ ແລ້ວກໍພວກນັ້ນກໍຕາມຫຼັງກໍໄດ້ ຕາມຫຼັງກໍໄດ້ ມັນບໍ່ຍາກດອກ. ເອົາປະກອບແລ້ວກໍຍົກຂຶ້ນເລີຍພີ່ນ້ອງເອີຍເນາະ. ມາ ຂໍໄມ້ແດ່ເດີ. ເອົາ ພໍ່ແມ່ພີ່ນ້ອງເອີຍ ຂອບໃຈຫຼາຍໆເນາະ. ຊ່າງເພິ່ນກໍມາ ອັນນີ້ພີ່ນ້ອງເອີຍເນາະ ມາຫາກ່ອນເນາະ ມາອັນເວົ້ານີ້ແຫຼະ ເລື່ອງເງິນເລື່ອງຫຍັງນີ້ແຫຼະ ມາເບີກເງິນກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີ ສະບາຍດີ. ອ້າວ ມີຫຍັງເຫື່ອໄຫຼໄຂ່ຍ້ອຍແທ້ນີ້ ນ້ອງເຈດີ ເຮັດກິນບໍ່? ຮະ? ຕຳບັກເຜັດ. ຕຳບັກພິກ. ໂດຍ. ຕຳບັກພິກເອົາໄວ້ກໍແຈ່ວນີ້ບໍ່? ອໍ ໂດຍໆ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳແລ້ວ? ໂດຍ. ແມ່ໄປອັນນັ້ນບໍ່ ສັກເຂົ້າຊາວດອກແຄບໍ່? ໂດຍ. ອໍ ໄວຢູ່ເດ້ພີ່ນ້ອງເອີຍເນາະ ກົບໄດ້ຫຼາຍໂຕແລ້ວເນາະ ມີແຕ່ລຳຊື່ໆເລີຍ ໄອ້ລຳຊື່ໆວ່າຊັ້ນ ມີແຕ່ອັນງາມໆ ພີ່ນ້ອງ. ອັນນີ້ນ້ອງເຕັງຈິງ ພີ່ນ້ອງເອີຍ. ເວົ້ານ້ອງເຕັງຈິງລະບາດນີ້ເນາະ ເວົ້ານ້ອງໃຈດີ ພີ່ນ້ອງເອີຍເນາະ. ໂອ້ຍເນາະ ນີ້ ມີແຕ່ອັນໂຕງາມໆໜ້ອຍເນາະ. ບໍ່ມີຕົວຄົດປານໃດເນາະ ໄມ້ນີ້ ຄັກຢູ່ພີ່ນ້ອງເອີຍເນາະ. ໂອ້ ເຮືອນນ້ອງໃຈດີ ປູນາໄປໃສຊະອ້າຍ? ເສຍຫຍ້າບໍ່? ດົນແລ້ວໄດ໋ ບໍ່ໄດ້ໄປຫານ້ອງເພິ່ນ ເຮົາກໍໄດ້ພີ່ນ້ອງເອີຍເນາະ. ທາງນ້ອງ ນ້ອງປູນາ ໜ້າຊິລຸ້ນລາວຄາວດຽວກັບນ້ອງໃຈດີນີ້ແຫຼະເນາະ. ໂອ້ ຢູ່ຮົ່ມບໍ່ໃຈດີ? ໃຈດີຊິເປັນລົມແຫຼະ. ບໍ່ໄຫວແລ້ວພີ່ນ້ອງເອີຍເນາະ. ຮຽບຮ້ອຍ ບາດນີ້ມາແລ້ວເນາະ. ເປັນໃດລະ? ເຫັນຊ່າງມາແລ້ວບາດນີ້ ໂຄດດີໃຈ ໂຄດດີໃຈເລີຍເນາະ. ໂອ້ຍ ຊິມີເຮືອນຫຼັງງາມໆຢູ່ແຫຼະບາດນີ້ເນາະ. ຄັກແລ້ວພີ່ນ້ອງເອີຍ ຖືວ່າສຸດຍອດແລ້ວເນາະ. ດຽວນ້າບ່າວຊິໄປເບິ່ງມື້ມັນບາດນີ້ ເບິ່ງມື້ຍົກເຮືອນຍົກຊານເຈົ້ານີ້ແຫຼະ ວ່າມື້ວັນທີຫຍັງຍົກໄດ້ເນາະ. ຄັນຍົກໄດ້ແລ້ວກະເຮົາກໍຊິມາບອກຊ່າງແຫຼະວ່າວັນທີນັ້ນວັນທີນີ້ເດີ ຊິຍົກເຮືອນ ເພາະວ່າລາວວ່າ ຄັນວ່າຊິຍົກຂຶ້ນນະ ລາວບໍ່ຍາກ ລາວວ່າກົບພວກນີ້ກ່ອນ ລາວວ່າ ແລ້ວກະໄມ້ໂຕນັ້ນມັນ ໄມ້ຄາງມັນ ແລ້ວກະເອົາມາປະກອບ ແລ້ວກະຍົກຂຶ້ນ ແລ້ວກະພວກໄມ້ອັນນີ້ມັນກະກົບຕາມຫຼັງກະໄດ້ ລາວວ່າ. ເຈົ້າໃນລະຫວ່າງນີ້ກະເປັນ ຄືຊິເບິ່ງ ພວກເຂົ້າພວກຫຍັງກໍຕ້ອງໜຶ້ງ. ເຂົ້າຍັງຢູ່ບໍ່ລະ? ເຂົ້າກະສອບນັ້ນຍັງຢູ່ບໍ່? ຍັງຢູ່. ຍັງເຫຼືອຈັກສອບ? ຍັງບໍ່ພໍ ຍັງ ຍັງເຫຼືອຢູ່ສອງຄືເກົ່າບໍ່ ຫຼືວ່າເຈາະໄປແລ້ວ? ເຮົາບໍ່ຮູ້ ເຮົາບໍ່ໄດ້ເບິ່ງ. ເຂົ້າຢູ່ໃນເຮືອນເຈົ້າຫັ້ນໃດ໋? ຍັງ ຂ້ອຍວ່າ. ພໍຊິໜຶ້ງໃຫ້ຄົນກິນໄດ້ຢູ່ບໍ່? ແບບວ່າຄົນມາຍົກເຮືອນຍົກຫຍັງນະ ຍັງ ຂ້ອຍວ່າກະໄດ້ຢູ່. ໄປ ໄປເບິ່ງກ່ອນ ໄປເບິ່ງກ່ອນ. ເຮົາຍັງບໍ່ໄດ້ເບິ່ງ ເຮົາເບິ່ງແຕ່ມື້ນັ້ນ. ເວລາຍົກເຮືອນນ້ອງເພິ່ນກໍຕ້ອງໜຶ້ງເຂົ້າໃຫ້ຄົນກິນ. ຍັງຢູ່. ໂອເຄ ຍັງເຫຼືອຢູ່ ຍັງເຫຼືອກະສອບໜຶ່ງກັບເຄິ່ງໜຶ່ງ. ໂອ້ ສະບາຍຊະມື້ນີ້ພີ່ນ້ອງເອີຍເນາະ. ໜຶ້ງໃຫ້ຄົນນີ້ແຫຼະ ບັດຍົກເຮືອນຍົກຫຍັງ ເຮືອນນ້ອງອັນໃຈດີນີ້ແຫຼະພີ່ນ້ອງເອີຍເນາະ. ເອົາຍັບໆອອກມາຈາກຕົ້ນນີ້ແດ່ເນາະ. ເອົາຍັບມາພີ້. ນີ້ຕັດຊະ ມັນບໍ່ງາມ. ຮະ? ມັນບໍ່ງາມ. ເອົາຍັບມາຟາກນີ້ພີ່ນ້ອງ ເອົາຍັບມາເຢື້ອງໆພີ້ເນາະ. ໃຈດີເນາະ ນີ້ເນາະ ເພາະວ່າມັນໃກ້ເສົາໄຟຫຼາຍ ມັນກໍບໍ່ດີຫັ້ນນະ ພີ່ນ້ອງເອີຍເນາະ. ຕ້ອງເອົາຍັບເຢື້ອງໆມາພີ້ ເວລາເຮົາຍົກຂຶ້ນມາເນາະ. ແປງເລີຍ ແປງກົບເລີຍ ພີ່ນ້ອງເອີຍເນາະ. ອັນນີ້ເປັນເສົາບາກແບບນີ້ເດີພີ່ນ້ອງເດີເນາະ. ເສົາບາກເນາະ ມັນ ເວລາເຮົາອັນຍົກຂຶ້ນ ເຮົາກໍເອົາມານັອດຈັບເລີຍເນາະ. ເວລາລົມໃຈດີກໍບໍ່ຕ້ອງລົງຈາກເຮືອນ ບໍ່ຕ້ອງຢ້ານດອກໃຈດີເອີຍ ເພາະວ່າມັນບໍ່ພັດໄປຢູ່ແລ້ວ. ເນາະ ຊ່າງເພິ່ນກໍເບີກເງິນໄປແລ້ວກີ້ນີ້ 5 ລ້ານກີບ ເອົາໄວ້ຊື້ອັນນີ້ແຫຼະ ຊື້ພວກອີ່ຫຍັງ ລູກບີກົບບໍ ຫຼືວ່າໃບ ອັນນີ້ໃບມີດ ພີ່ນ້ອງເອີຍເນາະ. ບໍ່ແຕ່ອັນນັ້ນເພິ່ນກໍ ໂອ້ ບໍ່ຍາກເລີຍ ບໍ່ຍາກ ຖອດເຈຍເອົາແບບນີ້ເລີຍ. ໂອ້ ໃຈດີ ມື້ຄືນນີ້ຄືຊິຝັນດີຢູ່ ໃຈດີເນາະ. ຝັນດີຢູ່ບໍ່ມື້ຄືນໃຈດີ? ຮະ? ບໍ່ຝັນເລີຍ? ຝັນ ນອນຈົນບໍ່ຫຼັບ. ຝັນແບບໃດ? ເອົາແບບໃດເຈົ້າຄືວ່າເຈົ້ານອນບໍ່ຫຼັບ? ຫຶ? ກະຄິດຢູ່ເຮືອນ ດົນພຸ້ນນອນຫຼັບ. ຄິດເລື່ອງເຮືອນບໍ? ຄິດເລື່ອງເຮືອນເລື່ອງຫຍັງນັ້ນແຫຼະເນາະ ມັນຊິອອກມາຊົງແບບໃດເນາະ? ເຮືອນ ຫຶ? ບ່າວເອີຍ ຖ້າເຮືອນເຮັດແບບໃດ? ຊົງໂມເດີນ. ຊົງໂມເດີນ. ຊ່ຳນີ້ ເທົ່ານີ້ບໍ່? ເຮືອນເຈົ້ານະ ຖ້າເບິ່ງ ຖ້າເບິ່ງວ່າ ເຈົ້າຂອງເພິ່ນຍັງບໍ່ໄດ້ຮູ້ເດ້ ຍັງບໍ່ໄດ້ເບິ່ງ. ມື້ນັ້ນເຈົ້າບໍ່ໄດ້ເບິ່ງແບບນຳຊຸມຂ້ອຍບໍ່? ບໍ່ໄດ້ເບິ່ງຕິເນາະ? ເບິ່ງອີ່ຫຍັງ? ເບິ່ງເຮືອນນະ? ແມ່ນ ເບິ່ງແບບເຮືອນ. ເບິ່ງ ບ່ອນນີ້ເດ້. ບໍ່ ຮູບນະແມ່. ເບິ່ງ ບໍ່ ຮູບນະ ຮູບໃນໂທລະສັບຂ້ອຍນີ້ ເຈົ້າໄດ້ເບິ່ງແລ້ວບໍ່? ແຕ່ມື້ຊ່າງມານະບໍ່? ເບິ່ງ ລືມແຫຼະ. ລືມແລ້ວບໍ່? ຍັງ. ແຕ່ວ່າຄືວ່າແບບນັ້ນຊະ ແບບນັ້ນບໍ່ແມ່ນໂມເດີນແບບນັ້ນນະ. ບໍ່ ເຂົາວ່າ ຮະ? ໃຫຍ່ລະຊ່ຳນີ້ບໍ່? ແມ່ນ ຊ່ຳນັ້ນແຫຼະ ຊ່ຳເຮືອນດອກແຄນະ. ດິນຢູ່ໃນນີ້ພໍດີເລີຍ ໃສ່ໄມ້ຜາສະຫຼານີ້ ໂອ້ ຄັກແຫຼະເນາະ ເຈີດຈ້າຢູ່ແຖວນີ້. ຄິດວ່າເຮືອນນ້ອງໃຈດີນີ້ຄືຊິງາມຢູ່ ເດັ່ນຢູ່ພີ່ນ້ອງເອີຍເນາະ. ແຕ່ຊົງດຽວກັນແບບນີ້ແຫຼະ ຊົງກັບເຮືອນຫຼັງນີ້ແຫຼະ. ຄືເຮືອນແຕ່ງຍິງນີ້ແຫຼະ ແຕ່ຂອງເຈົ້າເປັນເຮືອນໄມ້ເດ້ ຊົງແບບດຽວກັນ ຊົງໂມເດີນແຫຼະເນາະ. ກໍລະ ກະຖ້າເບິ່ງນຳກັນ ບັດວ່າຊິເປັນຈັ່ງໃດ. ເລື່ອງສີ ເຈົ້າມັກສີຫຍັງ? ຫຼັງຄາ ສີຫຼັງຄາເຮືອນນີ້ ເຮົາຍັງບໍ່ຮູ້. ເອົາ ມີສີຟ້າ ສີຂຽວ ສີແດງ ສີສົ້ມ ສີຫຍັງອີກ ສີຕຳໝູ. ຮູ້ຈັກບໍ່ສີຕຳໝູ? ສີສົ້ມຮູ້ຈັກຢູ່. ສີສົ້ມ ແຕ່ເຮົາບໍ່ຮູ້ວ່າສີຫຍັງ ເດ້ ສີແບບນັ້ນ ຄືເຮືອນ ອັນນີ້ ອັນສີໄມ້ຜາສະຫຼາ ຫຼັງຄາ ມັກບໍ່? ສີແດງອ່ຳ ສີຫຍັງກັນເອົານັ້ນ ເບິ່ງນຳມາ ອັນນີ້ຊື້ມາເນາະ. ສີໄອ້ໄມ້ຜາສະຫຼາເດ້ ມັກສີຫຍັງ? ແມ່ນຫຍັງນະ? ໄມ້ຜາສະຫຼາ ໄມ້ແປ້ນນີ້ມັກສີຫຍັງ? ແບບນີ້ນະ. ໄມ້ແປ້ນນະ ອັນນັ້ນນະ ແບບເຮືອນອັນແຕ່ງຍິງນະ ທີ່ເຂົາເຈົ້າເອົາປິດອັນນັ້ນເດ້. ອັນເດ ເຈົ້າມັກແບບໃດ? ສີນະ? ສີແດງ ສີແດງ ສີໄມ້. ແຕ່ວ່າຖາມກ່ອນ ສີຫຍັງນີ້ແຫຼະ? ມີຫຼາຍສີຢູ່. ສີແບບເຮືອນລານ້ອຍ ສີຫຍັງ? ອໍ ມັກແບບເຮືອນລານ້ອຍບໍ່? ສີຫຍັງນະ? ສີໄມ້ໂຕນັ້ນນະ. ສີໄມ້. ງາມແມ່ນບໍ່ແບບນັ້ນ? ງາມ. ຢາກໄດ້ແບບນັ້ນເນາະ. ສີຄືກັນກັບເຮືອນບ້ານອັນນ້ອງຫຼ້າເນາະ ແບບນັ້ນເນາະ. ອໍ ມັກແບບນັ້ນເນາະ. ໂອ້ ຕາເຖິງເດ້ນ້ອງໃຈດີນີ້ ລາວມັກສີ ຖືວ່າໂອເຄເດ້ ສີແບບນັ້ນນະ. ເບິ່ງ ມັນແບບບໍ່ເບື່ອຫັ້ນນະ ພີ່ນ້ອງເອີຍເນາະ. ມັນ ເວລາເຮົາມາແອ້ມເຮືອນມັນກໍຄັກຫັ້ນນະ. ເຮືອນນ້ອງນ້ຳກໍເປັນແບບນັ້ນແຫຼະ ສີເຮືອນນ້ອງນ້ຳກໍເປັນແບບດຽວກັນກັບເຮືອນນ້ອງຫຼ້າ. ເພາະວ່າແມ່ຢູ່ເມືອງນອກເພິ່ນເລືອກຕອນນັ້ນ ພີ່ນ້ອງເອີຍເນາະ. ເພິ່ນວ່າສີເຮືອນນ້ອງນ້ຳເອົາແບບນີ້ເດີ ເພິ່ນວ່າ. ໂອເຄ ມັກແບບນັ້ນເນາະ. ໄດ້ການຢູ່ຊະ ໂອເຄຢູ່. ນ້ອງໃຈດີເພິ່ນວ່າເພິ່ນມັກແບບເຮືອນນ້ອງນ້ຳເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງເອີຍເນາະ. ອັນນ່າ ບ່າວຊຽງ ອັນນັ້ນ ຫຍັບລົດໃຫ້ເພິ່ນແດ່. ໂອເຄຊະເນາະ. ເຮົາກໍຂໍໂຕໄປຫາກິນເຂົ້າເຊົ້າກ່ອນເດີນ້ອງເດີ. ຍັງບໍ່ໄດ້ກິນເຂົ້າເຊົ້າ. ເຈົ້າກິນແລ້ວບໍ່? ກິນແລ້ວ. ຮຽບຮ້ອຍເນາະ. ມີນ້ຳໃນກໍເອົາໃຫ້ເພິ່ນກິນແດ່ເດີ. ໂດຍ ເອົາໃຫ້ ເອົາໃຫ້ຊ່າງເພິ່ນກິນແດ່ເນາະ. ທາງອ້າຍສົມພອນ ພໍ່ນ້ອງປູນາ ເພິ່ນກໍມາ ພີ່ນ້ອງເອີຍເນາະ. ເພິ່ນມາເປັນລູກມືຊ່າງແຫຼ່ເພິ່ນເນາະ. ຜູ້ນີ້ນະຊື່ຊ່າງແຫຼ່ເດີ. ໂດຍ ຂອບໃຈຫຼາຍໆເນາະ. ໂດຍ ໄດ້ ນັ້ນແຫຼະ ອ້າຍສົມພອນລາວບໍ່ຍາກດອກ ລົມກັບອ້າຍສົມພອນແຫຼະ. ຊ່າງລາວຊື່ຈັ່ງໃດອ້າຍນະ? ຊ່າງຈັນ. ອໍ ໂອເຄ ທາງອ້າຍຈັນເພິ່ນເນາະ ອ້າຍຈັນກັບອ້າຍສົມພອນເນາະ ຜູ້ກົ້ມໄມ້ນະຊື່ຈັນເນາະ. ໂອເຄ ຊ່າງແຫຼ້ເພິ່ນກັບແລ້ວເນາະ ເພິ່ນໄປຫາຊັກເຂົ້າກ່ອນ. ໄປນະບ່າວ ກໍໄປປະແລ້ວເດີ ດຽວເຂົ້າມາໃໝ່ເດີ. ສະບາຍດີລະ. ໂອເຄ ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ. ເຮົາກໍຂໍໂຕແລ້ວເນາະ ພໍ້ກັນໃໝ່. ໄປຫາກິນເຂົ້າກັນເດີອ້າຍ. ກິນເຂົ້າແລ້ວບໍ່ອ້າຍສົມພອນ? ຮຽບຮ້ອຍເນາະ. ທາງຊ່າງຈັນເນາະ ຍິນດີທີ່ໄດ້ຮູ້ຈັກຮ່ວມງານກັນຄັ້ງແລກເນາະອ້າຍເນາະ. ໂດຍ ສະບາຍດີເດີ. ເອົ້າ ມາຮ່ວມງານຄັ້ງແລກພີ່ນ້ອງ ແຕ່ອ້າຍສົມພອນກໍສຳວ່າຄັ້ງແລກຄືກັນແຫຼະເນາະ ເພິ່ນມາເປັນອັນນີ້ພີ່ນ້ອງ ຜູ້ຊ່ວຍເນາະ. ໄປ ເຮົາກໍຂໍໂຕແລ້ວ ໄປປະແລ້ວອ້າຍ ດຽວເຂົ້າມາໃໝ່ເດີ. ໂດຍ ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ເອົາ ສະບາຍດີ ພໍ້ກັນໃໝ່ພີ່ນ້ອງເອີຍ.